ສະໜັບສະໜູນການລ້ຽງລູກດ້ວຍນົມແມ່ ໂດຍການເບິ່ງແຍງລູກ ແລະ ແບ່ງເບົາວຽກເຮືອນວຽກຊານ. ອີຫຼ້າ ອີຫຼ້າ ຄອຍສະໜັບສະໜູນການລ້ຽງລູກດ້ວຍນົມແມ່ ໂດຍການເບິ່ງແຍງລູກ ແລະ ແບ່ງເບົາວຽກເຮືອນວຽກຊານ ເພື່ອໃຫ້ເມຍຂອງຂ້ອຍມີເວລາພັກຜ່ອນ ແລະ ກະໄດ້ເກັບນ້ຳນົມຢ່າງພຽງພໍໃຫ້ລູກຂອງຂ້ອຍໄດ້ດື່ມທຸກວັນ ເພາະວ່ານົມແມ່ດີທີ່ສຸດ ແລະ ກະເປັນວັກຊີນທີ່ດີເນາະ. ແຂງແຮງ ແຂງແຮງເດີລູກເດີ ບາຍບາຍ ບາຍບາຍ. ຂໍເຊີນຊວນໃຫ້ບ່ອນເຮັດວຽກທັງໝົດໃນລາວ ສົ່ງເສີມໃຫ້ພະນັກງານຂອງຕົນລ້ຽງລູກດ້ວຍນົມແມ່ ເພື່ອເປັນສ່ວນໜຶ່ງໃນການສ້າງຊັບພະຍາກອນມະນຸດທີ່ມີຄຸນນະພາບໃນອະນາຄົດ. ອົງການສຸພານິມິດສາກົນປະຈຳລາວ ໄດ້ສະໜັບສະໜູນພະນັກງານຍິງໃນເວລາທີ່ມີລູກນ້ອຍ ໂດຍມີນະໂຍບາຍເອື້ອອຳນວຍ ບໍ່ວ່າຈະເປັນການໃຫ້ເງິນອຸດໜູນເກີດລູກ, ພະນັກງານຍິງສາມາດລາພັກເກີດລູກໄດ້ 6 ເດືອນ. ຫຼັງຈາກຮອດກຳນົດລາພັກ ກັບເຂົ້າມາເຮັດວຽກແມ່ນສາມາດມາການຊ້າ ຫຼື ກັບໄວໄດ້ 1 ຊົ່ວໂມງ. ນອກຈາກນັ້ນ, ອົງການຂອງພວກເຮົາຍັງຈັດສັນຫ້ອງລ້ຽງລູກດ້ວຍນົມແມ່ ເພື່ອໃຫ້ແມ່ລູກອ່ອນສາມາດໃຊ້ເພື່ອປ້ຳນົມລູກ ຫຼື ນຳລູກມາຫ້ອງການນຳໄດ້, ໂດຍຈະມີອຸປະກອນຈັດສັນໄວ້ຢ່າງຄົບຊຸດ. ຂ້ອຍກຳລັງຖືພາ ແລະ ໄດ້ໄປຝາກທ້ອງຕາມແພດນັດທຸກໆເດືອນ ເພື່ອຕິດຕາມສຸຂະພາບຂອງຕົວຂ້ອຍເອງ ແລະ ລູກຂອງຂ້ອຍ ແລະ ຫຼັງຈາກເກີດລູກ, ຂ້ອຍເອງກໍຕັ້ງໃຈວ່າຈະລ້ຽງລູກດ້ວຍນ້ຳນົມຕາມແພດແນະນຳ, ເນື່ອງຈາກວ່ານົມແມ່ມີຄຸນປະໂຫຍດຫຼາຍຕໍ່ລູກຂອງຂ້ອຍ ແລະ ຕົວຂ້ອຍເອງ ແລະ ອົງກອນທີ່ຂ້ອຍເຮັດວຽກຢູ່ນັ້ນກໍສະໜັບສະໜູນ ເພື່ອໃຫ້ຂ້ອຍມີເວລາໄປຝາກທ້ອງ ແລະ ໃຫ້ເວລາໃຫ້ນົມລູກອີກດ້ວຍ. ສະມາຄົມພວກເຮົາມີນະໂຍບາຍສະໜັບສະໜູນການລ້ຽງລູກດ້ວຍນ້ຳນົມແມ່, ເຊິ່ງຈະເຮັດໃຫ້ພະນັກງານມີຄວາມສຸກຫຼາຍຂຶ້ນ ແລະ ການເຮັດວຽກກໍມີປະສິດທິພາບ. ນອກຈາກນັ້ນຍັງເຮັດໃຫ້ແມ່ ແລະ ລູກມີສຸຂະພາບທີ່ແຂງແຮງ. ຂ້ອຍຮູ້ດີວ່ານ້ຳນົມແມ່ເຮັດໃຫ້ເດັກເຕີບໂຕໄດ້ຢ່າງແຂງແຮງ ແລະ ຂ້ອຍເອງກໍໄດ້ມີໂອກາດແບ່ງປັນຂໍ້ມູນນີ້ໃຫ້ກັບຜູ້ອື່ນຢູ່ສະເໝີເມື່ອຕົວເອງມີໂອກາດ. ຂ້ອຍສະໜັບສະໜູນການລ້ຽງລູກດ້ວຍນົມແມ່ ຍ້ອນວ່າມັນຊ່ວຍຫຼຸດຜ່ອນຄ່າໃຊ້ຈ່າຍ ແລະ ເຮັດໃຫ້ລູກແຂງແຮງຂຶ້ນ, ມີຄວາມປອດໄພຫຼາຍກວ່າກິນນົມຂຸ້ນ.